ຕໍ່ມາແມ່ນເຮົາຈະມາເບິ່ງການພົວພັນຂອງບັນດາຕົວປ່ຽນອິດສະຫຼະດ້ວຍກັນເອງເນາະ. ເອີ້ນວ່າແມັດທຣິກ ຄືຕົວປ່ຽນອິດສະຫຼະທັງໝົດທີ່ໃສ່ເຂົ້າຢູ່ໃນແບບຈຳລອງນີ້. ເຮົາຈະເບິ່ງວ່າຕົວປ່ຽນໃດມີການພົວພັນກັນເກີນບວກຫຼືລົບ 0.8 ບໍ່. ຖ້າມັນມີການພົວພັນກັນເກີນ 0.8 ເນາະ ອອກເປັນບວກຫຼືລົບກະຢ່າ, ຕົວປ່ຽນດັ່ງກ່າວແມ່ນບໍ່ສາມາດນຳໄປໃຊ້ໃນການວິເຄາະຢູ່ໃນແບບຈຳລອງໄດ້. ກໍຄືໃນເລື່ອງຂອງຫຼັກການສະຖິຕິ ຈະບົ່ງບອກວ່າຕົວປ່ຽນທັງໝົດສາມາດພົວພັນກັນເອງໄດ້ສູງສຸດບໍ່ເກີນ 80% ນະ. ເຮົາຈະເບິ່ງຈາກກ້ອງເລກ 1 ແຕ່ລະຄ່າຢູ່ໃນກ້ອງເລກ 1 ເບິ່ງແຕ່ລະຖັນໄປ ເບິ່ງແຕ່ລະໝວດໄປ. ສະນັ້ນໃຫ້ເຮົາເບິ່ງວ່າຕົວປ່ຽນໃດມີມູນຄ່າສູງກວ່າບວກຫຼືລົບ 0.8 ນະ. ເຮົາຈະເບິ່ງຖັນທຳອິດ ກໍຄືສູງສຸດຢູ່ນີ້ມີແຕ່ 0.1 0.2 ເນາະ ກໍສະແດງວ່າຕົວປ່ຽນນີ້ໃຊ້ໄດ້. ຖັນທີສອງນີ້ ເຮົາຈະເຫັນວ່າມີຕົວປ່ຽນໜຶ່ງທີ່ມັນມີການພົວພັນກັນເກີນ 0.8 ອອກຢູ່ 0.8742 ອັນນີ້ແມ່ນປະສົບການກັບອາຍຸນີ້ມີການພົວພັນກັນນະ. ອາຍຸຫຼາຍຂຶ້ນ ປະສົບການໃນການເຮັດວຽກສູງຂຶ້ນ. ອັນນີ້ແມ່ນຕົວປ່ຽນນີ້ແມ່ນບໍ່ສາມາດໃຊ້ໄດ້ຢູ່ໃນແບບຈຳລອງ. ສະນັ້ນໃນການແກ້ໄຂກໍຄື ໜຶ່ງ ແມ່ນແຍກແບບຈຳລອງດັ່ງກ່າວນີ້ອອກເປັນສອງແບບຈຳລອງ. ແບບຈຳລອງທີໜຶ່ງຈະບໍ່ມີປະສົບການ ແລະ ແບບຈຳລອງທີສອງກໍຄືຈະບໍ່ມີອາຍຸ. ອັນນີ້ແມ່ນເບິ່ງກ່ອນ ກໍຄືຕົວນີ້ແມ່ນປະສົບການໃນການເຮັດວຽກມີການພົວພັນກັບອາຍຸເນາະ. ຖັນທີສາມ ຖັນທີສາມສູງສຸດມີແຕ່ 42%, ຖັນທີສີ່ສູງສຸດຫົກເນາະ 19%, ຖັນທີຫ້າ 73, ຖັນທີຫົກບໍ່ມີເນາະ. ສຸດທ້າຍ ກໍຄືມີຢູ່ໃນແບບຈຳລອງນີ້ ມີຕົວປ່ຽນໜຶ່ງທີ່ມີການພົວພັນກັນເກີນ 0.8 ກໍຄືປະສົບການການເຮັດວຽກກັບອາຍຸນະ. ສະແດງວ່າຕົວປ່ຽນດັ່ງກ່າວນີ້ ເຮົາອາດຈະຕັດຕົວໃດຕົວໜຶ່ງອອກກໍໄດ້ ຫຼືເຮົາສາມາດແຍກອອກເປັນສອງແບບຈຳລອງໄດ້ເນາະ. ກໍຄືອາຈານເວົ້າໃນເບື້ອງຕົ້ນແລ້ວວ່າ ຖ້າມັນມີການພົວພັນກັນສູງ ແບບຈຳລອງໜຶ່ງຈະຕ້ອງມີຕົວປ່ຽນໃດໜຶ່ງຈະບໍ່ໄດ້ຢູ່ນຳກັນ ລະຫວ່າງອາຍຸກັບປະສົບການເນາະ. ຖ້າເຮົາແຍກແບບຈຳລອງອອກໄປສອງແບບຈຳລອງແລ້ວ ຕົວຢ່າງວ່າປະສົບການໄປພົວພັນກັບຕົວປ່ຽນອື່ນອີກ ຫຼືວ່າອາຍຸນີ້ໄປພົວພັນກັບຕົວປ່ຽນອື່ນອີກເນາະ. ສະນັ້ນວິທີການຂັ້ນສຸດທ້າຍຄືຕັດຕົວປ່ຽນນັ້ນອອກເລີຍເນາະ ເພື່ອບໍ່ໃຫ້ເກີດຄວາມຫຍຸ້ງຍາກ. ເຮົາຈະເຫັນວ່າຢູ່ໃນນີ້ ເຮົາຈະຕັດຕົວປ່ຽນໃດໜຶ່ງອອກ ຫຼືແຍກອອກເປັນສອງແບບຈຳລອງ ໃຫ້ຮູ້ວ່າມັນມີການພົວພັນກັນເກີນນີ້ 0.8 ນີ້ ສະແດງວ່າຕົວປ່ຽນຢູ່ໃນແບບຈຳລອງທັງໝົດນີ້ ບໍ່ສາມາດໄປວິເຄາະເນາະ ໃນສົມຜົນຂັ້ນຕອນຕໍ່ໄປໄດ້ ເນື່ອງຈາກວ່າມັນມີການພົວພັນກັນເອງຂອງຕົວປ່ຽນອິດສະຫຼະລະຫວ່າງປະສົບການກັບອາຍຸ. ອັນນີ້ແມ່ນການແກ້ໄຂ ກໍຄືຈະມີສອງກໍລະນີ. ວິທີໜຶ່ງກໍຄືແຍກສອງແບບຈຳລອງນີ້ອອກ, ແບບຈຳລອງໜຶ່ງບໍ່ມີປະສົບການ, ແບບຈຳລອງທີສອງຈະບໍ່ມີອາຍຸ. ຖ້າເຮົາແຍກໄປແລ້ວຍັງມີການພົວພັນກັນຢູ່ ແມ່ນໃຫ້ຕັດຕົວປ່ຽນນັ້ນຖິ້ມເລີຍ, ຕົວປ່ຽນທີ່ມັນມີການພົວພັນກັບໝູ່ເນາະ. ອັນນີ້ແມ່ນໃນການເບິ່ງ.